ເອົາແນວໃດລາວເຊີງເຈົ້າ? ຈະຖາມກ່ອນ. ຈາດອຍເດ້? ຈາດອຍຄືກັນ. ຈາດອຍຄືກັນ. ໂອ້ ອັນໃດ ຈາດອຍ ເຂົ້າໄປໄມ່ຕະເບີຢາມາກເກົ່າດູ ເຂົ້າໄມ່ຕະເບີກະຢາມາກເກົ່າ ໄມ່ຕາເບີກະຢາມາ ເຮີໄກ່ເບິ່ງ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງ Chip Channel ເດີພີ່ນ້ອງ. ມື້ນີ້ຕັ້ງໃຈວ່າຊິຢູ່ເບິ່ງງານມື້ແລງ ແຕ່ຕອນນີ້ຮູ້ສຶກວ່າຝົນຄືວ່າຢາກຕົກຄຶ້ມໆມານີ້ແຫຼະ. ເບິ່ງທ້ອງຟ້າຕອນນີ້ ມືດໝົດເລີຍ ຄ້າຍໆຄືຝົນຊິຕົກ. ຕອນນີ້ກະລົມມາ ອາກາດກະເລີ່ມເຢັນເລີ່ມໜາວມາ ແຕ່ວ່າຮ້ານນີ້ກະຍັງຄືຄົງຄວາມຂາຍດີ ຂາຍດີ ຂາຍດີແທ້ດີຫວາເດ້ພີ່ນ້ອງ. ຄືລູກຄ້ານີ້ມາແບບນີ້ ບໍ່ໄດ້ຂາດສາຍເລີຍ ບຶດກະມາ ບຶດກະມາ. ຄົນທີ່ນັ່ງຂາຍນີ້ຄືບໍ່ໄດ້ພັກເລີຍ. ແລ້ວກະນອກຈາກຂາຍຂອງນີ້ ເພິ່ນກະຍັງມີຂາຍຫວຍພ້ອມນຳ ເລກຫົກໂຕ ຊຶ່ງເຮົາກະອຸດໜູນໄປລຽບຮ້ອຍແລ້ວ. ເຮົາຊື້ລາງວັນທີ 1 ໄດ້ແລ້ວພີ່ນ້ອງ. ແລ້ວກະທາງພີ້ ມາເບິ່ງເດີທາງນີ້ ໄດ້ຂາຍດີແທ້ວ່າ. ຮ້ານອື່ນບໍ່ຮູ້ວ່າໄດ້ຂາຍດີຈັ່ງຊີ້ບໍ່ ແຕ່ວ່າຮ້ານນີ້ນະໄດ້ຂາຍດີແທ້ດີຫວາ. ເຈົ້າໄດ້ນັ່ງຢູ່ບໍ່ຕັ້ງແຕ່ມື້ເຊົ້າມານີ້? ຕັ້ງແຕ່ມື້ວານນີ້ແຫຼະ ຍັງບໍ່ໄດ້ ບໍ່ໄດ້ນັ່ງເລີຍ. ຍັງບໍ່ໄດ້ນອນພ້ອມ. ໂອ້ ຍັງບໍ່ໄດ້ນອນ. ຄືຂາຍມື້ແລງນະກະຂາຍມື້ຄືນອີກ. ໂອ້ ໄດ້ມາແຕ່ມື້ວານນີ້ ຕຽມເງິນແລ້ວກະຂາຍມື້ຄືນເລີຍ. ໄດ້ຂາຍດີ ຂາຍຫຍັງກະໄດ້ຂາຍດີໝົດ. ຜັກລະ 5,000 ຜັກລະ 10 ບາດ ຜັກລະ 10 ບາດເດ້ພີ່ນ້ອງ. ດູລູກຄ້ານີ້ ທາງນີ້ກະຈະເປັນແຕ່ລຸ້ນໃຫຍ່ເນາະ ທີ່ເພິ່ນມາຊື້ທາງນີ້ ເພາະວ່າມັນເປັນອາຫານການກິນ. ສ່ວນທາງນີ້ກະຈະເປັນໄວລຸ້ນເນາະ ທີ່ວ່າມາຊື້ຊະສ່ວນໃຫຍ່ ເພາະວ່າຂາຍນ້ຳປັ່ນ. ເດັກນ້ອຍຊື້ຕະຫຼອດເລີຍ ຂະໜາດອາກາດເຢັນໆເດ້ນີ້ ກະຍັງໄດ້ຂາຍດີ. ເພິ່ນກະຂາຍຈອກ 10 ບາດ 20 ບາດ. ປ່ຽນມື້ກັນຂາຍ. ຕອນນີ້ແມ່ຄ້າຍັງຄາຂາຍເລກ ພໍ່ເພິ່ນຊື້ເດ້ນີ້. ມື້ກີ້ກະຫຼາຍຄົນມາຮຸມຊື້ນຳ ເຮົາກະຊື້ໄປລະ. ນີ້ພໍ່ເພິ່ນກະຊື້ອີກ. ທາງນີ້ກະຈະເປັນກຸ່ມຜູ້ຊາຍເພິ່ນຮຸມແຕ່ມື້ເຊົ້ານີ້ ຕອນນີ້ກະຍັງຢູ່ຫັ້ນແຫຼະ. ຄົນຫຼາຍແນ່ນະພີ່ນ້ອງ. ຂາຍບໍ່ຫວາດບໍ່ໄຫວ. ອ້າວ ມັນບໍ່ມີເງິນ ເງິນກະຈົນທອນບໍ່ທັນ. ເງິນທອນບໍ່ທັນເນາະ. ແບບແຫຼະ ຫັ້ນບໍ່ມີ ກະແມ່ນຄວາມ ອຸ້ຍ ຈົນບໍ່ມີເງິນທອນເນາະ ເພາະວ່າລູກຄ້າມາຊື້ ຂອບໃຈຫຼາຍ ໆ ແຕ່ເງິນໃບໃຫຍ່. ນີ້ເມືອແລ້ວ ອ້າຍງົວເມືອກ່ອນແລ້ວ ເຮົາບໍ່ເມືອ. ເຊື່ອຢູ່ ເພິ່ນວ່າຕັ້ງແຕ່ເປີດຮ້ານມາສອງມື້ແລ້ວບໍ່ໄດ້ນັ່ງເລີຍ. ລູກຄ້າເຂົ້າຕິດໆຕໍ່ໆເລີຍ ລູກຄ້າຫຼາຍໆ. ຟ້າກະຄຶ້ມໆ ພີ່ນ້ອງ. ຕອນນີ້ເພິ່ນກະເອົາຫົວງົວມາໃສ່ຜາມໄຊເນາະ ອັນນີ້ເພິ່ນເອີ້ນຜາມໄຊ ເປັນທີ່ລຽບຮ້ອຍແລ້ວພີ່ນ້ອງ. ແລ້ວກະຢູ່ພຸ້ນກະຈະມີທຸງເນາະ ແບບດຽວກັບຢູ່ທີ່ເຮົາເຄີຍເຫັນດອຍຕຸງບໍ່ ເຂົາເຈົ້າກະເຮັດຈັ່ງຊີ້ເນາະ. ເຮົາກະຮູ້ໄດ້ປະເພນີທາງບ້ານເຮົານີ້ ເພິ່ນກະເຮັດອັນນີ້ຄືກັນ ເຮົາກະບໍ່ຮູ້ວ່າເພິ່ນເອີ້ນວ່າຈັ່ງໃດເນາະ. ແລ້ວກະໃນນີ້ເພິ່ນກະຈະມີ ແລ້ວກະເພິ່ນກະຊິຟ້ອນແບບນີ້ແຫຼະຕະຫຼອດຄືນເລີຍ. ໂອ້ຍ ເພິ່ນບໍ່ໄດ້ເມົາເຫຼົ້າ ບໍ່ໄດ້ກິນເບຍຫຍັງເລີຍນີ້ພີ່ນ້ອງ ເພາະວ່າຕັ້ງຟ້ອນແບບນີ້. ແລ້ວກະຢູ່ນີ້ເນາະ ເພິ່ນກະຈະເອົາງົວທີ່ຄົວແລ້ວ ເອົາຫົວງົວມາໄວ້ບ່ອນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ງົວ 11 ໂຕ. ແລ້ວກະຈະມີຄົນນັ່ງຢູ່ໃນນີ້. ມີແຕ່ໄວລຸ້ນທັງນັ້ນເລີຍເດ້ນີ້. ລືມເບິ່ງພີ່ນ້ອງ ຄືແຕ່ລະຊຸມນີ້ຈະເປັນຊຸມຂອງເຂີຍ ເຄີຍຈະຢູ່ກັນເປັນແບບນີ້ເນາະ ແລ້ວກະປ່ຽນກັນຂຶ້ນຟ້ອນ ຖ້າຜູ້ໃດເມື່ອຍແລ້ວ. ແລ້ວກະໃນແຕ່ລະຊຸມນີ້ເພິ່ນກໍຈະມີເຫຼົ້າໄຫເນາະ. ດຽວຈະພາເບິ່ງ ຈະມີແຕ່ເຂີຍນັ່ງເດ້ ຈະມີຜູ້ຍິງນັ່ງນຳຢູ່. ນີ້ຈະເປັນ ນີ້ເຫຼົ້າເນາະ ອັນນີ້ເປັນເຫຼົ້າເນາະ. ເອົ້າ ບໍ່ແມ່ນເຫຼົ້າບໍ່? ເອົ້າ ຄືບໍ່ມີເຫຼົ້າໃນນີ້? ໂອ້ ເຂົາບໍ່ທັນໄດ້ອັນນັ້ນບໍ່? ອໍ ເຫຼົ້າໄຫ. ໂອ້ ອັນນີ້ເອົາຂີ້ດິນໂອບໄວ້. ຮະ? ໂອ້ ເອົາໃສ່ອັນດູດ. ໂອ້ ເຮົາເອົາຂີ້ດິນໂອບໄວ້ຈັ່ງຊີ້. ເອະ ເຫຼົ້າໄຫກັບເຫຼົ້າເຮົາຕົ້ມນີ້ຄືກັນບໍ່? ບໍ່ຄືກັນຫວາ? ບໍ່ຄືກັນ. ໂອ້ ບໍ່ຄືກັນ. ໂອ້ ເພິ່ນຈະເຮັດຈັ່ງຊີ້ໄວ້ເນາະ. ມື້ກີ້ເບິ່ງໃນທາງຫັ້ນຄືຈັ່ງວ່າກໍເປັນນ້ຳໃສໆຄືກັນ. ປົກກະຕິເຫັນເຫຼົ້າໄຫນະ ມັນຈະມີຂີ້ແກບບໍ່? ໂອ້ຍ ຢູ່ທາງພື້ນ. ອໍ ເອົາຂີ້ແກບ ແລ້ວກໍເອົາດິນປົກແບບນີ້. ອໍ ເຫຼົ້າໄຫເນາະ. ອັນນີ້ນີ້ ອັນນີ້ຄືຍັງບໍ່ທັນໄດ້ເປີດເນາະ. ເຫຼົ້າໄຫນີ້ເຮົາເຮັດຈັ່ງໃດ? ກາເຂົ້າ. ຮະ? ຕອນເຊົ້າ ຕອນເຊົ້າ. ເອີ ຕອນເຊົ້າແລ້ວກໍແກະ. ອໍ ຕອນເຊົ້າແລ້ວເຮົາແກະ. ພາຍຫຼັງແລ້ວຮີດ. ອໍ ພາຍຫຼັງແລ້ວຮີດກ່ອນແລ້ວຈຶ່ງມາແກະ. ເອີ ແລ້ວກໍດູດ. ອໍ ແລ້ວຮີດນີ້ຄືມື້ອື່ນຕອນເຊົ້າ. ອໍ ມື້ອື່ນຕອນເຊົ້າແມ່ນບໍ່? ອໍ ໂດຍ ເປັນຮີດເກົ່າຄອງຫຼັງເນາະ ທີ່ເພິ່ນຖືກັນມາດົນ. ແລ້ວຮີດແລ້ວເພິ່ນຈຶ່ງໃຫ້ກິນເຫຼົ້າໂຕນີ້. ສະແດງວ່າມື້ອື່ນເຊົ້າເປີດ. ໄຫນ້ອຍ ແຕ່ມັນເປັນຊັບສົມບັດແຕ່ດຶກດຳບັນ. ອໍ ນຳໃຊ້. ໂອ້ ອັນນີ້ແມ່ນເພິ່ນໄຂແລ້ວເນາະ. ອໍ ນີ້ແຫຼະທີ່ເກົ່າກ່ອນ. ໂດຍ ເຫຼົ້ານີ້ນຳໃຊ້ແຕ່ດຶກດຳບັນ. ໂດຍ ອໍ ອ້າຍ ຂໍຖາມແດ່ ເປັນຫຍັງມັນຈຶ່ງມີເຫຼົ້າໄຫ? ເພາະວ່າຮີດຫັ້ນນະ. ເປັນຮີດເນາະ. ຮີດຂອງປະເພນີ. ເຫຼົ້າອັນອື່ນບໍ່ໄດ້ບໍ່? ເຫຼົ້າອັນອື່ນກໍໄດ້ຢູ່ ແຕ່ວ່າໂຕນີ້ມັນເປັນຮີດ ຕ່າງຫາກ. ເຫຼົ້າແກ້ວນີ້ກໍ ເພາະວ່າມັນເປັນຮີດຂອງປະເພນີຕົວຈິງ. ເຫຼົ້າໂຕນີ້ຕ່າງຫາກ. ເອີ ແຕ່ດຶກດຳບັນ. ອໍ ເຫຼົ້າຂາວໂຕນີ້ມັນເປັນຂອງລວມກໍແມ່ນ. ເອີ ຮີດໂຕນີ້ມັນເປັນຮີດໃນປະເພນີ ຮີດຂອງກຽດ ເປັນນີ້ ໂຕນີ້ແລ້ວ ນຳໃຊ້ ຖ້າວ່າບໍ່ມີໂຕນີ້ລະບໍ່ໄດ້. ອໍ ບໍ່ມີບໍ່ໄດ້ເລີຍ. ເອີ ແລ້ວບັດນີ້ຄືເຫຼົ້າອັນນີ້ເຮົາຈະເຫັນແຕ່ຕອນທີ່ເປັນປະເພນີແບບນີ້ບໍ່? ເອີ ທຸກໆປະເພນີມັນຕ້ອງມີໂຕນີ້. ອໍ ແຕ່ວ່າກິນທົ່ວໄປນີ້ຈະບໍ່ມີເຫຼົ້າໄຫແບບນີ້. ຢ່າງເຊັ່ນງານແຕ່ງງານດອງຍັງບໍ່ໄດ້ມີແມ່ນບໍ່? ບໍ່ມີ ເຫຼົ້າໄຫບໍ່ມີ ດອງນະບໍ່ມີ ໂຕນີ້ ບໍ່ມີ ມີແຕ່ເຫຼົ້າທຳມະດານີ້ ດອງ. ແຕ່ວ່າໂຕນີ້ຮີດຂອງອັນນີ້ນີ້ຕ້ອງໄດ້ໂຕນີ້. ສະແດງວ່າເຫຼົ້າ ບຸນເຫຼົ້າປືດແມ່ນບໍ່? ເຫຼົ້າປືບ ແມ່ນ ແລ້ວແມ່ນໂຕນີ້ນີ້. ເອີ ໂຕນີ້ແຫຼະ. ອໍ ໝາຍເຖິງງານລ້ຽງຜີທີ່ຕ້ອງມີເຫຼົ້າປືບເນາະ. ເຫຼົ້າໃຫຍ່ຂອງອັນນັ້ນ ຮີດຂອງປະເພນີທີ່ວ່າໂຕນີ້. ໂດຍ ນີ້ລະໃຫຍ່ກວ່າ. ເອີ ໂຕນີ້ມັນເປັນເຫຼົ້າ ບໍ່ມີໂຕນີ້ແລ້ວ ຫາກຍາດຕິພີ່ນ້ອງມາຮ່ວມ ຄືເຈົ້າເຫັນແລ້ວເນາະ ມາຮ່ວມ ເອົາໂຕນີ້ກິນ. ໂດຍ ທີ່ໂຕນີ້ມັນເປັນເຫຼົ້າຮີດແຕ່ດຶກດຳບັນ ນຳໃຊ້ຈົນຮອດປັດຈຸບັນ. ແມ່ນ. ຊົນຊາດຂອງຊົນນະບົດເຮົາຫັ້ນນະ. ເອົ້າ ຊົນຊາດ ເພາະວ່າບໍ່ເຄີຍມາຮ່ວມຈັກເທື່ອ ກໍເລີຍບໍ່ຮູ້. ເອີ ເຈົ້າ ລາວອັນນີ້ ເຈົ້າ ແຕ່ວ່າ ແມ່ນ ຄືວ່າເຂົາເວົ້າວ່າລາວອັນນັ້ນ ບໍ່ແມ່ນວ່າເວົ້າອັນນັ້ນ ອັນນີ້ນະ ເຜົ່າບຣູເພິ່ນເວົ້ານະ. ເຜົ່າບຣູ ເຜົ່າບຣູ. ເອີ ເຜົ່າບຣູໂຕນີ້ ເຮັດເຜົ່າບຣູແລະໂຕນີ້. ນີ້ແຫຼະເຜົ່າບຣູ. ເອີ ເຜົ່າບຣູ ດຽວນີ້ເຂົາວ່າເຜົ່າບຣູ ນີ້ເຂົາວ່າລາຍເທິງ ບໍ່ແມ່ນ ເຜົ່າບຣູນີ້. ເຜົ່າບຣູ ເຈົ້າ ເພາະວ່າລາວເທິງກໍມີຫຼາຍຊົນເຜົ່າຄືກັນເນາະ. ເຈົ້າ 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 ຫຼາຍເຜົ່າ. ແມ່ນແຫຼະ ເອີ ນັ້ນ. ອໍ ກໍຈະມີເຫຼົ້າ ແລ້ວຄືອັນນີ້ທີ່ເຮົາປູກໄວ້ນີ້ ເຮົາຢູ່ຈົນໝົດຄືນເລີຍເນາະ. ອັນນີ້ບໍ່? ໝົດຄືນ. ເອີ ນີ້ໄດ້ ອັນນີ້ເຄີຍ ບໍ່ເຄີຍ ແຕ່ລະເຄີຍນີ້ ບໍ່ເຄີຍໄດ້ຜ່ານ. ໝາຍຄວາມວ່າມັນເປັນຊ່ວງຄືນີ້ນະ. ຊ່ວງນັ້ນນີ້. ໂດຍ ມັນເປັນອັນນີ້ເຄີຍໜຶ່ງ. ໂດຍ. ເອີ ບາດນີ້ນ້ອງນຸ່ງເລາະໆໝົດອັນນີ້ ໝາຍວ່າຈັກເຄີຍ 10 ປາຍເຄີຍພຸ້ນນະ. 10 ປາຍເຄີຍ. ເອີ 10 ປາຍຕຽງ. ເອີ ນີ້ແຫຼະຕຽງ 10 ປາຍຕຽງ. ອໍ ຕຽງແລະໂຕນີ້. ອັນນີ້ນີ້ຄືມີຄວາມໝາຍຄືກັນບໍ່ນີ້? ມີຄວາມໝາຍໃດ ຕຽງ ເຄີຍໜຶ່ງ ຕຽງ. ເຄີຍແຕ່ລະກຸ່ມ. ເອີ ນີ້ແຫຼະເຈົ້າ ເຄີຍ ເຄີຍ ເພາະໃດກໍມີແລ້ວນີ້. ອໍ ຕ້ອງມີຕຽງນີ້ແລ້ວ. ເອີ ອໍ ແລ້ວອັນນີ້ເດ້ຊະ? ອັນນີ້ຢູ່ ອັນນີ້ທຳມະດາ. ອັນນີ້ທຳມະດາ. ຍາດຕິພີ່ນ້ອງມາ. ເອີ ແລ້ວຕອນນັ້ນຫາ ສະແດງວ່າ ອັນນັ້ນກໍ ເຄີຍສອງ ເຄີຍສາມ. ເອີ ນີ້ມັນເປັນສາມແລ້ວ. ສາມເຄີຍ. ແລ້ວຕອນທີ່ເຮົາມາປຸກນີ້ເດ້ ມີແຕ່ເຄີຍເຮັດເອງບໍ່ນີ້? ມີແຕ່ເຄີຍ. ບໍ່ ບໍ່ແມ່ນເຄີຍເຮັດໄດ້ນີ້ ເຈົ້າໂຄດໄດ້ເຮັດໄດ້. ເຈົ້າໂຄດເຮັດ. ເອີ ເຈົ້າໂຄດໄດ້ເຮັດໂຕນີ້ໄດ້. ອໍ ເຮົາບໍ່ໄດ້ເຮັດ ມີແຕ່ເຮົານີ້ມີແຕ່ວ່າຢູ່ນະ ມີແຕ່ຢາກມາຢູ່ ເຄີຍນີ້ມາຢູ່ ເຈົ້າໂຄດເຮັດນັ້ນໄດ໋. ອັນນີ້ລາວໃຫ້ນີ້ກໍເຈົ້າໂຄດເຮັດ. ອໍ ເຈົ້າໂຄດ. ເຮົານີ້ມີແຕ່ວ່າມາຢູ່. ມາດູດ ເປັນເຫຼົ້າໄຮ່ຂອງປະເພນີ. ປົກກະຕິນີ້ເຫຼົ້າເຈົ້າໂຄດຈະສະບາຍເນາະ. ໂອ້ ແຕ່ວ່າຮີດນີ້ແມ່ນເຈົ້າໂຄດເປັນຄົນຈັດການໃຫ້ໝົດ ນັບແຕ່ຂຸດເຕົາ ເຮັດຕັ້ງຮ້ານ. ອໍ ແລ້ວກໍປຸກເຮືອນໃຫ້ເຂີຍອີກ. ໂອ້ ເຂີຍສະບາຍເນາະ. ໃຫ້ເຂີຍອັນນີ້ ຢູ່ ແຕ່ວ່າເຂີຍຫັ້ນໄດ້ຜ່ອນໝົດຄືນແລ້ວເດ້ ຈະແລ້ວ ຄືນນີ້ ຄືນນະ. ໂອ້ ຕອນແລກເຈົ້າອາດຈະມີແສງໄຟຢູ່ນີ້ ເຊົ້າ ຕອນເຊົ້າພຸ້ນແຫຼະ ເຊົ້າ 4 ໂມງ 5 ໂມງ 6 ໂມງພຸ້ນແຫຼະ. ແຕ່ບໍ່ແມ່ນເຜົ່າມົ້ງນະ ນີ້ເຜົ່າກະຕ່າງ. ເຜົ່າຫຍັງ? ເຜົ່າກະຕ່າງ. ຕົວໃດ? ແຕ່ວ່າອອກຈາກເຜົ່າກະຕ່າງມັນເປັນເຜົ່າບຣູ. ອໍ ສະແດງວ່າເຜົ່າບຣູນີ້ແຍກອອກມາຕັ້ງແຕ່ເຜົ່າກະຕ່າງ. ນ້ອງນຸ່ງຢູ່ປັດຈຸບັນມັນເປັນເຜົ່າບຣູ. ອໍ ຮູ້ແລ້ວດຽວນີ້ ສປປ ລາວເຮົາມັນເປັນເຜົ່າບຣູ ປັດຈຸບັນນີ້. ຮີດອັນນີ້ກໍມັນເປັນເຜົ່າບຣູ. ໂອ້ ເຈົ້າ ເຈົ້າ. ຮູ້ແຕ່ວ່າລາວເທິງເນາະ. ເຈົ້າ. ຄືທາງອັນນີ້ ນ້ອງນີ້ກໍເປັນເຜົ່າລາວເທິງ. ເຜົ່າຫຍັງກໍບົວຄຳ? ເຈົ້າ. ຮະ? ມັງກອງ. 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 ມັນບໍ່ເຂົ້າກັນນະ. ເດີ ລອງໃຫ້ບົວຄຳ ດຽວ ຂໍອະນຸຍາດຕິດໄມພໍ່ແດ່. ມັນເປັນເຜົ່າບຣູ. ອັນນ່າ ຢາກໃຫ້ລອງຖາມກັນວ່າຊິເຂົ້າໃຈພາສາກັນບໍ່ ເພາະວ່າລາວກັບລາວເທິງຄືກັນ. ໝາຍຄວາມວ່າປະເພນີນີ້ບ້ານເຈົ້າຮ້ອງແນວໃດ? ບ້ານເຈົ້າຂ້ອຍວ່າລະປືບ. ຢູ່ບ້ານບໍ່ມີ. ບ້ານນີ້ບ້ານເຈົ້າເຂົາຊິຮ້ອງອະໂລ ບ້ານເຈົ້າເຂົາຊິຮ້ອງແບບໃດ? ບໍ່ມີ. ບໍ່ມີ. ແມ່ນ. ເຈົ້າ ເຈົ້າ. ໂອ້ ບໍ່ ອັນນັ້ນບໍ່ກ່ຽວ ກ່ຽວແຕ່ບາງຄົນນະ ຜູ້ໃດເປັນກໍຜູ້ນັ້ນໄປ ນີ້ບໍ່ກ່ຽວ. ໂອ້ ໝາຍຄວາມວ່າ ສົມມຸດວ່າສູນເສຍໄປເນາະ ເວົ້າຄືບູຮານວ່າຕາຍໄປຫັ້ນນະ ບໍ່ມີການເຮັດບຸນບໍ່? ຂໍອະນຸຍາດນຳ. ມີ ມີແບບ ຄັນວ່າ ຕາຍ ຄັນມີແລ້ວວິທີເຮັດແບບໃດ? ຂໍອະນຸຍາດນຳ. ຄັນວ່າເສຍມື້ ສົມມຸດວ່າເສຍນະ ເຮັດໄປເຜົາແລ້ວ ແລ້ວຢູ່ ເຈົ້າ 3 ມື້. ເຈົ້າ. 3 ມື້ແລ້ວເຮັດບຸນໃຫ້. ເຈົ້າ. ເຮັດຄືຄົນ ແມ່ນ ຄືກັນ ແມ່ນ. ເຈົ້າ. ລອງຖາມລາວເປັນພາສາລາວເທິງຢູ່ ເພາະວ່າລາວກໍລາວເທິງ ແຕ່ວ່າລາວເປັນເຜົ່າມັງກອງ. ເອົາແນວໃດລາວເທິງເຈົ້າ? ຈະຖາມກ່ອນ. ຈາດອຍເດ້? ຈາດອຍຄືກັນ. ຈາດອຍຄືກັນ. ໂອ້ ຂີ້ຈູງເນຍ. ດຳນາເປັນໄດ? ຂີ້ຈູງເນຍເດ້. ເຈົ້າບໍ່ເຄີຍດຳບໍ່ນະ? ຂີ້ຈູງເນຍເດ້. ອໍ ດຳເນຍ. ຂີ້ຈູງເນຍເດ້. ພາສາສະເພາະຂີ້ຈູງເນຍ ແຕ່ວ່າເຮົາແປພາສາລາວ ລາວລຸ່ມວ່າດຳນາ. ດຳເນຍ. ເຂົາບໍ່ຮູ້ວ່າດຳນາ. ບາດນີ້ລະກວຍເດ້. ລະກວຍ. ຜູ້ເມຍບໍ່? ເມຍບໍ່? ເມຍນີ້ ລະກວຍ. ຄືກັນ. ກະຍະເດ້? ຄືກັນເບິດ. ຜົວຫຼືວະ? ຜົວ. ຈາດອຍເດ້? ຄືກັນເບິດ ກິນເຂົ້າ ຄືກັນເນາະ. ໂອ້ ມັນຕ່າງບ່ອນໃດ? ຂໍອະນຸຍາດນຳ. ໂຕດຳນາຫັ້ນແຫຼະຫວາ ດຳນາວ່າຢູ່ໃນເຊື່ອມບໍ່? ຢູ່ບ້ານດຳນາ ດຳເນຍ. ເກົາມັກເມີຍ. ເກົາມັກເມີຍ. ຂ້ອຍມັກເຈົ້າ. ໂອ້ ໂອ້ ເຈົ້າກໍຮູ້ວ່າຂ້ອຍມັກ ເກົາມັກເມີຍ. ຢູທູບເບີ ສະບາຍດີ ຢູທູບເບີ ຢູທູບເບີເດ້ນີ້. ແມ່ນ ຢູທູບເບີ ສະບາຍດີເດີ ສະບາຍດີ ສະບາຍດີ ມາຖ່າຍທຳເນາະ ຕອນນີ້ເນາະ. ແມ່ນ ໝາຍຄວາມວ່າ ຄັນວ່າບໍ່ມັກກະ ຄັນໄປແຕ່ມັກລະເຈີເລີຍ ຄັນໄປແຕ່ມັກລະເຈີ. ໝາຍຄວາມວ່າ ຄັນເຮົາບໍ່ມັກກັນລະກະຢ່າ ຄວາມແປນະ. ບໍ່ມັກ ຂ້ອຍນີ້ມັກໝົດ ຂ້າທັງນີ້ຂ້ອຍນີ້ມັກໝົດ ວ່າຈະເປັນຜູ້ຍິງ ໄມ່ດັງນູ ຄັນໄປແຕ່ມັກລະກະໂຈະກັນ. ຄັ້ງແລກນີ້. ໂອ້ ແຕ່ເວົ້ານະ ໄປມາແຊມນີ້ມັກນີ້ ຄືກັນເນາະ ບໍ່ມັກກັນ. ອັນນີ້ຈະ ອໍ ແມ່ນ. ອັນນີ້ຈະໄດ້ແມ່ນ ລືມລົງ. ອັນນີ້ຈະໄດ້ແມ່ນ ຄັນໄປໄມ່ຕະເວີຍະມັກເກົ່າໂດ ຄັນໄມ່ຕະເວີຍະມັກເກົ່າ. ອໍ ຄັນເຈົ້າບໍ່ມີຜົວລະມັກຂ້ອຍ. ແມ່ນໆໆ ແມ່ນໆໆ. ເວົ້າບໍ່ຢາກຄືກັນ. ບໍ່ ເຈົ້າໃຫ້ແປແລ້ວຂ້ອຍຊິເວົ້າປັດຈຸບັນ. ຄັນໄມ່ເວີຍະເດ້. ຄັນຈະມີຜົວ. ຄັນໄມ່ເວີຍະເດ້ ກໍເພິ່ນມັກເມີຍ ໄມ່ຕາເວີຍະເມີຍ. ໄກ່ເບິ່ງ. ໝາຍຄວາມວ່າ ສົມມຸດວ່າລາວໄດ້ຜົວຫັ້ນນະ ບັດນີ້ຂ້ອຍມັກ ເຈົ້າຊິປະຜົວເຈົ້າໄດ້ບໍ່? ນັ້ນນະ ບໍ່ ຄືກັນແລ້ວນະ ຄືອັນຕົວກໍຢາກເປັນໃດ? ຮະ? ນ້ອງຕົວມັນກໍຢາກ ໜຶ່ງຕົວກໍຢາກ ອີດບໍ່ກ່ອນເກົ່າ ບໍ່ໄດ້ຜົວ ຮະ? ອີດບໍ່ກ່ອນເກົ່າ ກ່ອນເກົ່າ ເອົາໄດ້ກ່ອນເກົ່ານະ ອໍ ໄດ້ກ່ອນເກົ່າ ລູກລາວ ລູກຊາຍລາວ ທັງຕີ ທັງຕີທັງຍ້ອງກ່ອນເກົ່າ ອໍ ກ່ອນເກົ່າ ເກົ່າກໍມັນເກົ່າເບິ່ນບໍ່? ອີດກ່ອນເກົ່າ ເກົ່າກໍມັນເກົ່າ ເບິ່ນບໍ່? ບໍ່ຮູ້ ຮະ? ໝາຍຄວາມວ່າ ຂ້ອຍໃຫ້ລູກຊາຍຂ້ອຍງາມນະ ແລ້ວຂ້ອຍໃຫ້ລາວເອົາ ເອົາບໍ່ລູກສາວ ລູກຊາຍຂ້ອຍ? ເຈົ້າກໍເປັນຄົນງາມຄືກັນ ລູກຊາຍຂ້ອຍກໍງາມຫັ້ນນະ ແລ້ວຂ້ອຍຈະຂໍໃຫ້ລາວເປັນໄພ້. ໂອ້ ເຈົ້າບໍ່ເຂົ້າໃຈຕົງນັ້ນເນາະ ໝາຍຄວາມວ່າລູກຊາຍຂ້ອຍງາມນະ ຂ້ອຍໃຫ້ເຈົ້າເອົາຫັ້ນນະ ເອົາໄດ້ບໍ່? ງາມລູກຊາຍຂ້ອຍ ຍົກບັນຫາເດີຕົວນີ້ເດີ ວ່າລູກຊາຍຂ້ອຍຍັງວ່າງ ໂອ້ ໝາຍຄວາມວ່າລາວບໍ່ເຂົ້າໃຈລະບາງຄັ້ງຄາວ ລາວບໍ່ເຂົ້າໃຈບາງຄັ້ງຄາວ ຄຳບ້ານເຮົາເຂົາວ່າງາມຄືຄວາມໝາຍ ເວົ້າດູ ຄຳລາວເວົ້າຂອງລາວແມ່ນບໍ່ເມື່ອກີ້? ເວົ້າພາສາບ້ານໂຕດູ ເມື່ອກີ້ເວົ້າວ່າຫຍັງ ກໍ ມື້ນີ້ຂ້ອຍຕັ້ງບັນຫາໃນນີ້ເມື່ອກີ້ນີ້ນະ ເພາະວ່ານ້ອງ ລູກຊາຍຂ້ອຍງາມນະ ຂ້ອຍໃຫ້ເຈົ້າເອົາ ຂ້ອຍຢາກຂໍເປັນລູກໃພ້ ໄດ້ບໍ່? ອໍ ຄຳບ້ານເຮົາເວົ້າຈັ່ງຊີ້ ກ່ອນບ່າວຄືໄມ້ເດ້ ເອີ ປັນກ່ອນບ່າວ ປັນກະຢາກ ມັນຍັງບໍ່ທັນໄດ້ຜົວນີ້ ປະໄດ້ບໍ່ຜົວ ຊວນວ່າເພິ່ນເວົ້ານະ ລາວເວົ້າຂະໜາດ ໝາຍຄວາມວ່າ ອັນນີ້ແມ່ນໄປເບິ່ງຂະຫຍະນູ ບັນດາຄຳເປັນຕາຂະຫຍະເດ້ ອີດກ່ອນເກົ່າ ເບິ່ນບໍ່? ກ່ອນເກົ່າ ເອົາກໍໄປ ເອົາແບບໃໝ່ເຈ້ ເຂົາວ່າຄັນປະຜົວໃຫ້ເອົາລູກລາວ ບາດນີ້ຂ້ອຍຊິແປໃນນີ້ ໝາຍຄວາມວ່າຖ້າວ່າລາວປະຜົວເອົາລູກຂ້ອຍ ໄດ້ບໍ່? ບໍ່ ມາເປັນລູກໃພ້ຂ້ອຍນີ້ນະ ຍັງບໍ່ຕ້ອງກະທຳ ບໍ່ ເບິ່ງໜ້າລູກຊາຍ ບໍ່ ເບິ່ງລາວກໍງາມ ລູກຊາຍຂ້ອຍກໍງາມ ໜ້າເບິ່ງດູໜ້າລູກຊາຍນະ ໃຫ້ລາວກ່ອນກໍມັດບ່າວກ່ອນ ຍັງເວົ້າບໍ່ອອກ ບໍ່ເຄີຍເວົ້າດົນເລີຍເນາະ ໃຫ້ລາວມັດບ່າວກ່ອນບ່າວໄໝ? ຮະ? ມັດກ່ອນບ່າວໄໝ? ຂີ່ກ່ອນບ່າວເກົ່າ ອໍ ໄດ້ ບໍ່ ໜ້າລູກຊາຍເຈົ້າ ໂອ້ ເຫັນບໍ່ ລາວບໍ່ເຂົ້າໃຈ ຂ້ອຍພັດ ບໍ່ ລາວຖາມກະຖືກລາວ ຂ້ອຍກໍຮູ້ຢູ່ລາວຖາມ ຂ້ອຍບໍ່ມີໂທລະສັບແບບ ແບບເຫັນໜ້າລູກຊາຍຂ້ອຍຫັ້ນນະ ລູກຊາຍບໍ່ໄດ້ມາ ແຕ່ວ່າງາມ ອັນນັ້ນເຂົາວ່າ ຄັນວ່າລາວປະຜົວໄດ້ຫັ້ນ ເອົາລູກຊາຍ ບໍ່ມີຜົວໃຫ້ປະ ເອົ້າ ເຈົ້າວ່າເມື່ອກີ້ນີ້ວ່າຂ້ອຍມີຜົວແລ້ວ ຂ້ອຍຄືຕະບອນກະຢາກຂຶ້ນ ຍັງບໍ່ມີຜົວ ໂອ້ ກະດີ ດີ ບໍ່ມີກໍບໍ່ເປັນຫຍັງ ເພາະວ່າເຮົາເວົ້ານີ້ເວົ້າຄວາມປະສົມປະສານກັນນະ ແມ່ນ ສົມມຸດໄປ ກວຍວິເລອີດໃໝ່ລະ ໃໝ່ອອດເບິ່ນນູ ປະວິເລລະ ກວຍບຣູໃນສົມມຸດໄປເລີ ອອດເບິ່ນ ເອົາໃໝ່ດູ ອາຄັນໄປກວຍບຣູໄປອີດໃໝ່ກະເລີ ໃໝ່ອອດເບິ່ນບ້ານນອກເລີ ສົມມຸດໄປບ້ານນອກເບິ່ນເລີ ອອດເບິ່ນ ໂອ້ ໃໝ່ລະກວຍເວຍແຫຼະ ຂໍອະນຸຍາດນຳ ອໍ ດົງເຫັນ ກວຍດົງເຫັນ ດົງເຫັນ ບ້ານເກີດເມືອງນອນ ສາມັກຄີໄຊ ບ້ານເກີດເມືອງນອນ ສາມັກຄີໄຊ ບ້ານນາຍໂຮມພັນໂສແກດຜູ້ຕາຍຫັ້ນ ເມືອງອາດສະພັງທອງ ເມືອງອາດສະພັງທອງ ບ້ານນາກ້ອຍໂຄກ ເຈົ້າຢູ່ບ້ານນາກ້ອຍ ແມ່ນ ເອີຍ ບ້ານກົກມ່ວງ ຕົວຂ້ອຍບັກຖິ້ມຫັ້ນ ແມ່ນແຫຼະ ບໍ່ແມ່ນກົກມ່ວງ ກົກມ່ວງແຫຼະ ແມ່ນແລ້ວ ເອົາວິດຂົວໄປເດ້ ເພາະວ່າທາງມັນຫ້ອມເດ້ ມອງແລ້ວບັກຖິ້ມ ກົກມ່ວງດັ່ງກ່າວຫັ້ນ ຄັນວ່າບ້ານນາກ້ອຍໄດ໋ ນາກ້ອຍໂຄກ ນາກ້ອຍໂຄກ ນາກ້ອຍຫ້ວຍ ນາກ້ອຍໂຄກຫັ້ນ ນາກ້ອຍໂຄກ ໂອ້ ແມ່ນ ຖ້າວ່ານາກ້ອຍນີ້ພາສາມັນຈະຄ້າຍຄືກັນ ແຕ່ວ່າບໍ່ຮູ້ໝົດ ຂອບໃຈຫຼາຍໆພໍ່ ຈ້າ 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 ດຽວໄປລໍໄທກ່ອນ ເອົາ ຢູ່ດີມີແຮງເດີ ໝັ້ນຄົງກະດົງແກ່ນ ອັນນີ້ແລ້ວມັນເປັນອັນນັ້ນ ເປັນຄວາມຮູ້ໃໝ່ ມັນເປັນຊົນຊາດຂອງເຜົ່າບຣູ ໃຫ້ນ້ອງລົງຂາຍເອົາ ເປັນດຶກດຳບັນ ຂໍຖາມອີກແດ່ ທີ່ເປັນທຸງນີ້ໝາຍເຖິງຫຍັງ ທຸງນີ້ນະ? ວ່າໄດ້ກ່ອນ ທຸງ ທຸງນີ້ບໍ່? ແມ່ນ ເປັນທຸງອະນຸລັກ ໂດຍ. ເພາະວ່າເປັນທຸກຫຼັກຂອງຮີດຄອງປະເພນີ ຂອງຊົນເຜົ່າເລີຍ ຂອງຊົນເຜົ່າບຣູ ແລະມັນເປັນເມືອງ ເປັນທຸງຊາດຂອງພາກລັດເຮົານັ້ນແຫຼະ ສົມມຸດວ່ານະ ມັນເປັນທຸງຊາດກໍແມ່ນ ມັນເປັນທຸງຂອງຊົນເຜົ່າວ່າຊັ້ນຊະ ມັນເປັນທຸງຂອງຊົນເຜົ່າ ເໝືອນແບບທຸງຂອງລັດກໍແມ່ນ ການນຳໃຊ້ຂອງບ້ານຫັ້ນນະ ການນຳໃຊ້ຂອງຊົນນະບົດ ການນຳໃຊ້ຂອງຊົນເຜົ່າ ແນວນັ້ນເນາະ ເອົາ ຢູ່ດີມີແຮງເດີ ໝັ້ນຄົງຄົງແກ່ນ. ນີ້ເນາະ ທາງນີ້ກໍຈະເປັນຕູບ ຄືບໍ່ຮູ້ວ່າເພິ່ນເອີ້ນຕູບ ຫຼືວ່າເອີ້ນຮ້ານເນາະ ໂດຍ ທາງນັ້ນກໍຈະເປັນຕຽງ ຕຽງນັ້ນກໍຄືເຂີຍໜຶ່ງ ຕຽງນີ້ກໍເຂີຍສອງ ແລ້ວກໍອັນນີ້ກໍເຂີຍສາມເນາະ. ໂດຍ ມີແຕ່ເຂີຍເນາະ ລວມເຂີຍວ່າຊັ້ນຊະ ໂດຍ. ໂອ້ ສະບາຍດີ ຍາດພີ່ນ້ອງເອີຍ ຊາຍອຽງ ພະລຽງພະນາວເອີຍ ອັນນັ້ນແຍະຈຸບັນມັນເຈງເອີຍ ອອດໜ້ອຍ ແຍະແຊມ ແຍະເອີຍ ແຍະຄອຍ ແຍະກຸຢາ ແຍະກ່ອນ ແຍະເມືອເອີຍ ອອດໜ້ອຍ ຕະບົນຕິ ຕະບົນອີ ຈຸຣີ ຈຸເຄືອ ໝັ້ນຄົງ ກະນົງແກນໄດ້ ຕະໜ້ອຍລະອອນ ກວຍອອນ ກວຍຈາ ໂຈຕິ ໂຈອີ ກໍລະມອນ ອອນໜ້ອຍ ກວຍອອນ ກວຍຈາ ແຍະໝູ່ມັນຕັນໂຕເດີ ຕະໜ້ອຍ ອອນລ່ຳ ອອນລວຍ ອອນຮັ່ງ ອອນມີເດີ ຕະເຣຍຕະແກງ ໄປໂປນເຊີງເທື່ອລະ ອອນປິດອັນໃດ ປິດປະ ຕະວາຍອອນ ອາໄກອອນ ອາໄກເມືອງມາເດີ ເຊື່ອໄດ້ ຈຸຕິ ໂຈອີເດີ ໝັ້ນຍືນເດີ. ສາທຸ ສາທຸ ຂອບໃຈຫຼາຍ. ບຸນປະເພນີຈັ່ງຊີ້ ເຮົາຈະເຫັນທັງຄົນໄວເດັກນ້ອຍ ໄວໜຸ່ມ ໄວສາວ ໄວກາງຄົນ ໄວລຸ້ນໃຫຍ່ ລຸ້ນອາຍຸຫຼາຍນີ້ບໍ່ຄ່ອຍເຫັນປານໃດເນາະ ສ່ວນຫຼາຍກໍຊິເປັນໄວກາງຄົນກັບເດັກນ້ອຍຫຼາຍຢູ່. ອັນນີ້ກໍເປັນປະເພນີຊົນເຜົ່າທີ່ວ່າໄດ້ພາພີ່ນ້ອງມາສຳຜັດ ປົກກະຕິກໍບໍ່ຄ່ອຍໄດ້ມາຈັ່ງຊີ້ນະ. ທາງນີ້ກໍຈະເປັນອີກ ພາມ ອັນນີ້ເພິ່ນເອີ້ນວ່າພາມໄຊເນາະ ອັນນີ້ເພິ່ນເອີ້ນວ່າເຮືອນເຂີຍບໍ່ ເພິ່ນຊິເອີ້ນວ່າຫຍັງເກາະ. ແລ້ວກໍໃນງານນີ້ເຮົາກໍໄດ້ມາເຈີອັນນາ ເພິ່ນເອີ້ນວ່າແຟນເພຈເນາະ ແຟນເພຈ ເພິ່ນເຮັດເພຈຊ່ອງເດັກບ້ານນອກໜອງບົວລາວ ພີ່ນ້ອງ. ເອົາ ເຮົາກໍມາຮູ້ຈັກກັນເນາະ ມານຳກັນບໍ່? ບໍ່ ຂ້ອຍກໍເປັນຢູ່ບ້ານນີ້ແຫຼະ ເພິ່ນຢູ່ໃນນີ້. ອໍ ຢູ່ບ້ານ ເປັນເຈົ້າພາບງານນີ້ແຫຼະ. ອໍ ຮູ້ຈັກດີເນາະ. ເປັນໄດສ່ຽວ ຜູ້ສາວມາສຳພາດ ຜູ້ສາວສຳພາດງາມໂດຍໂລດ. ເບຍເດີ ຕາເປັນຕາຢ້ານເນາະ. ໄປໜອງບົວລາວ ຕາໄປໜອງບົວລາວເດີ. ອໍ ໜອງບົວລາວວະນີ້. ໜອງບົວລາວນີ້ນະ. ມາແຕ່ໜອງບົວລາວ. ໜອງບົວລາວເພິ່ນກໍໄດ້ມາຮ່ວມເດ້. ໂດຍ. ນີ້ເຮົາເຊີນພີ່ເຊີນນ້ອງ ເຂົາຊິຂຶ້ນເອື້ອຍນ້ອງ ແລ້ວຄ່ອຍຂຶ້ນໄປຊອຍ ແລ້ວຄ່ອຍຊິເວົ້າພາສາຂ້ອຍເດີ. ອໍ ຢູ່ໃສ? ອໍ ຢູ່ພຸ້ນບໍ່? ໄປ ໄປເບິ່ງ. ໂດຍ ໄປ ໄປເບິ່ງ. ໄປ ໄປ. ເຮືອນເຈົ້າພາບບໍ່? ເຮືອນເຈົ້າພາບນີ້. ອໍ ນີ້ເດ້ເພິ່ນ ໂອ້ ເພິ່ນກຳລັງເຮັດຄືກັນໄດ້ໄໝ? ເອົາມາ. ຄັກເນາະ. ໂອ້ ເຂົາເຮັດເນາະເຮີ້ຍ. ໂອ້ ເພິ່ນເຮັດຄັກເດ້. ຜູ້ໃດດົງເສຍບໍ່ ຢາແນ່ນອດປະດົງບໍ່? ຂຶ້ນຊອຍພີ່ຊອຍນ້ອງ. ອັນນີ້ກໍເຮືອນເຈົ້າພາບອີກເຮືອນໜຶ່ງແມ່ນບໍ່? ເຮືອນເຈົ້າພາບເຮືອນໜຶ່ງ ແຕ່ໄປຮ່ວມຢູ່ພຸ້ນຄືກັນ. ຈັກເຈົ້າພາບຢູ່ບ້ານນີ້ ສີ່ຫ້າຫົກຄົນບໍ່? ຫົກຄົນບໍ່ ທີ່ເຮັດງານນີ້? ຫົກ ຄືວ່າຫົກຄົນ. ຫົກຄົນ. ແບບວ່າໃຫ້ຈາລຶງ ເບິ່ນບຽດລະໃຫ້ຈາລຶງ ແຊມເອີຍເອີຍ ເທື່ອໃນໂຮມມັດ ທີ່ຄວາມຮັກແພງກັນ. ໄດ້ໜ້ອຍໄດ້ຫຼາຍກໍກິນນຳກັນ. ລາວວ່າ ເຂົ້າໃຈຢູ່ ເຂົາວ່າມີໜ້ອຍກິນໜ້ອຍ ມີຫຼາຍກິນຫຼາຍ ແມ່ນຢູ່ວະ? ແມ່ນ ແມ່ນບໍ່? ແມ່ນ ແມ່ນ ແມ່ນ. ເອີ ຈະວ່ານ້ອຍ ງົວຂາຍຈັກໂຕ ຈະວ່າ. ບໍ່ ເຂົ້າໃຈ ພາສາເຮົາສ່ຽວວ່າ ໄດ້ເທົ່າໃດກໍກິນນຳກັນ ໜ້ອຍໜຶ່ງກໍກິນນຳກັນ ແບບນີ້ນະ ເຮົາແປທີ່ພາສາ ແຍກກັນກິນບໍ່? ຄັນມັນບໍ່ພໍເດ້ ຄັນມັນບໍ່ພໍເດ້ ໄປແລ້ວ ເອົາໄອ້ເນາະ ເນາະ ໄປທີ່ເຊື່ອຈຸຍາບໍ່? ອັນນັ້ນກໍຢາກໃຫ້ຊ່ວຍ ຊ່ວຍ. ຈ້າເຮີ້ຍ ຈ້າ ໄດ້ເງິນແລ້ວ ຈ້າລະຖືວ່າກິນ ຈ້າຖືວ່າກິນ. ຈ້ານີ້ຮູ້ຢູ່. ຈ້າ ຈ້າໂດຍ ນຳກັນແລ້ວຢ່າລືມລ້ຽງເບຍ. ຕາເບີນລະຖືວ່າບໍ່ໄດ້ນະເຮີ້ຍ. ອັນນີ້ ຕອນເບີນລະກິນ. ດີມີແຮງ. ອັນນີ້ປີ 50 ກັບ 50. ອໍ ປີງານເດີ ດີມີແຮງ. ເຂົາເຫັນລະເປີດ ສາທຸ. ມີລູກເມຍຢູ່ບ້ານ ລູກເມຍ. ອໍ ໂດຍ ກິນມາແລ້ວ ໂດຍ ໄປກິນຢູ່ເຮືອນນັ້ນມາມື້ກີ້ນີ້. ກິນກໍກິນ. ອັນນີ້ເຄີຍບ້ານໃດນີ້ນະ? ອັນນີ້ເຄີຍທາງ ເຄີຍ ອາຫານນີ້ແຫຼະ. ອໍ ຢູ່ອາຫານເນາະ. ນີ້ຈັກຕຽງ? ໜຶ່ງ ສອງ ສາມ ສີ່ ຫ້າ ຫ້າຕຽງ. ນີ້ກະຖ່າຍງານອີ່ຫຍັງເບິ່ງຮຽບຮ້ອຍແລ້ວພີ່ນ້ອງ ແລ້ວທີມຫັ້ນຊິກັບບ້ານ ທຳອິດວ່າຊິບໍ່ກັບ ຊິຖ້າເບິ່ງງານເນາະ ບໍ່ເຄີຍເຫັນ ແຕ່ວ່າແມ່ທີ່ມາເປັນຫ່ວງ ນີ້ແຫຼະຜູ້ຍິງນະພີ່ນ້ອງ ມັນຍາກຈັ່ງຊີ້ແຫຼະຜູ້ຍິງນະ ເວລາແບບເຮົາຊິໄປບ່ອນຫັ້ນບ່ອນນີ້ຫັ້ນນະ ເອົ້າ ມາຢູ່ພີ້ ໄປຜູ້ຍິງສອງຄົນ ແມ່ເປັນຫ່ວງເນາະ ຄັນມີຜູ້ຊາຍໄປນຳອີ່ຫຍັງສະບາຍ ແຕ່ວ່າອັນນີ້ກໍມີບ່ອນນອນຢູ່ເດ້ ຄັນວ່າຊິນອນຫັ້ນ ແຕ່ວ່າຢ້ານແມ່ຄຶດນຳຫຼາຍກໍເລີຍຊິກັບ ແຕ່ວ່າຢູ່ນີ້ເພິ່ນກໍຈັດງານດີຢູ່ດອກ ອີ່ຫຍັງແບບວ່າໄວລຸ້ນກໍບໍ່ຕີກັນດອກ ເພາະວ່າມີທະຫານຍາມອີ່ຫຍັງຮຽບຮ້ອຍຄົບຊຸດ ແຕ່ວ່າເລື່ອງຂອງເລື່ອງຄືແມ່ເປັນຫ່ວງ ກໍເລີຍຊິໄດ້ກັບນີ້ແຫຼະພີ່ນ້ອງ. ເປັນຈັ່ງໃດ ປະເພນີເຫຼົ້າປຶບ ເຫຼົ້າປຶບກໍຄືເຫຼົ້າທີ່ເປັນເຫຼົ້າໄຮທີ່ເພິ່ນກິນຫັ້ນນະ ເປັນງານເຫຼົ້າປຶບ ກໍໝາຍເຖິງວ່າເຮັດງານລ້ຽງເຫຼົ້າສຳລັບງານປະເພນີທີ່ວ່ານຳພໍ່ແມ່ມາຢູ່ເຮືອນ ຫຼືວ່າເອີ້ນວ່າງານບຸນແຈກເຂົ້າຫັ້ນແຫຼະ ທີ່ວ່າເພິ່ນຕ້ອງມີເຫຼົ້າໃນການທຳພິທີອີ່ຫຍັງປະມານນີ້ ທີ່ຂາດບໍ່ໄດ້ ເປັນທີ່ມາຂອງຄຳວ່າບຸນປະເພນີເຫຼົ້າປຶບນັ້ນເອງ. ອາທິບກໍເຄີຍມາເຫັນເປັນຄັ້ງທຳອິດນີ້ແຫຼະພີ່ນ້ອງ. ຕອນນີ້ກໍຊິເດີນທາງກັບບ້ານກ່ອນເດີພີ່ນ້ອງ. ເຈີກັນໃໝ່ໃນຄລິບຕໍ່ໄປ. ສະບາຍດີ. ປາກແຫຼມື້ແລງ.